ລອງຊອກຫາຖົງເທົ້າຫ້າສີນີ້ຕິດຕູ້ໄວ້ ແລ້ວທ່ານຈະຮູ້ສຶກວ່າການແຕ່ງຕົວຂອງທ່ານສະດວກ ແລະ ງ່າຍຂຶ້ນ. ຖົງເທົ້າອາດເບິ່ງຄືສິ່ງທີ່ເລັກນ້ອຍ, ແຕ່ມັນສົ່ງຜົນຕໍ່ລຸກຂອງເຮົາຫຼາຍກວ່າທີ່ຄິດ. ມື້ນີ້ເຮົາຈະມາເບິ່ງວ່າຫ້າສີຂອງຖົງເທົ້າທີ່ຄວນມີຕິດຕູ້ໄວ້ ແລະ ເຜື່ອໄວ້ໃຊ້ໃນໂອກາດຕ່າງໆ. ສີດຳ, ສີຄລາສສິກທີ່ເຂົ້າໄດ້ກັບທຸກຊຸດ, ບໍ່ວ່າຈະເປັນຊຸດໄປເຮັດວຽກ ແລະ ຊຸດອອກງານກາງຄືນ ຫຼື ແມ້ກະທັ່ງຊຸດທົ່ວໄປກໍສາມາດເຮັດໃຫ້ດູດີໄດ້. ສີນ້ຳຕານໃຫ້ຄວາມຮູ້ສຶກທີ່ອົບອຸ່ນ, ເປັນກັນເອງ, ເໝາະກັບມື້ສະບາຍໆ, ບໍ່ວ່າຈະໃສ່ກັບຊົງຢີນ ຫຼື ຊົງສຸພາບ ກໍເຮັດໃຫ້ດູດີຂຶ້ນ. ສີກົມ ແລະ ສີເທົາ ເປັນສີກາງໆ ທີ່ສາມາດໃຊ້ໄດ້ທຸກມື້, ບໍ່ໂດດເດັ່ນຈົນເກີນໄປ, ເໝາະກັບການແຕ່ງໂຕແບບທຸລະກິດສະບາຍໆ. ສີຂາວ, ສີສະອາດຕາ, ເບິ່ງເປັນລະບຽບ, ເໝາະກັບການໃສ່ຫຼິ້ນກິລາ ຫຼື ໃສ່ກັບເກີບຜ້າໃບໃນມື້ສະບາຍໆ. ສີທະເລ ແລະ ສີຟ້າ ສົດໃສ, ໃຫ້ຄວາມຮູ້ສຶກສະບາຍຕາ, ຄືກັບໄດ້ພັກຜ່ອນຢູ່ແຄມຫາດ, ໃສ່ກັບຊົງຂາສັ້ນ ແລະ ຊຸດທົ່ວໄປໃນມື້ພັກຜ່ອນກໍດູດີໄດ້. ການເລືອກສີຖົງເທົ້າໃຫ້ເຂົ້າກັບເກີບ ຫຼື ຊົງນັ້ນກໍສຳຄັນ. ລອງສັງເກດເບິ່ງວ່າສີໃດເຂົ້າກັບອັນໃດໄດ້ແດ່. ພຽງແຕ່ມີຖົງເທົ້າຫ້າສີນີ້, ເຮົາກໍສາມາດຄວບຄຸມການແຕ່ງໂຕຂອງເຮົາໄດ້ແລ້ວ. ບໍ່ວ່າຈະເປັນໂອກາດໃດ, ເຮົາກໍມີຖົງເທົ້າທີ່ເໝາະສົມ ແລະ ພ້ອມກັບການໃຊ້ງານ. The Move. Move your life. Thrive your goal.